ເພິ່ນຢູ່ໃສເດ້? ໂອ້ ເພິ່ນເມືອບ້ານຜົວເພິ່ນພຸ້ນ. ໄດ້ດີຕົງມືເນາະ. ເຮັດຫຍັງຢູ່ໃສ? ຢູ່ພາກໃຕ້ຫັ້ນບໍ່? ບໍ່ ຢູ່ລາວລະ. ວ່າ ເຮົາຕິດຕາມໂຕ ເຮົາເບິ່ງໂຕຢູ່ໄດ໋. ຊື່ແນວໃດຮະ? ລືມຊື່ເຈົ້າລະ. ອ້າວ ເຊີນ ທ່ຽວຫາງານໂຕຢູ່ຈັນເດ້. ຂອບຄຸນ. ເຮົາຕັດຢາງນຳຕະກີ້ ກີ້ເດ້ ຫາງານໂຕ ງານສວນໂຕເດ້ຈ້ະ. ລາວຄົນຫາຈຳບໍ່ ໂຕຢູ່ຈັນນະບໍ່? ໂຕໄປນະ ຖອຍແພນນັ້ນ. ຈື່ໄດ້ຕິ? ຈື່ໄດ້ ຈື່ໄດ້ຢູ່ ໃຈແດ່. ແມ່ນຊື່ໆບໍ່ ບ່າວຄຳຫຼ້າ? ໃຜເລົ່າ? ໄປຫາງານໃຫ້ເຈົ້າເດ້. ຜູ້ມີພະຄຸນ ຜູ້ມີພະຄຸນຜູ້ໜຶ່ງ ເຈົ້າເດ້. ຫາງານຢູ່ ໄປນຳເຂົາແພນ. ສະບາຍດີພີ່ນ້ອງ ສະບາຍດີອີກເທື່ອໜຶ່ງພີ່ນ້ອງເນາະ. ມື້ນີ້ຢູ່ທີ່ເຮືອນຂອງບ່າວຄຳຫຼ້າເດີພີ່ນ້ອງ. ບ່າວລິມາເປັນໝູ່ບ່າວບອດພີ່ນ້ອງເອີຍ ມື້ນີ້ເນາະ ກໍຄືລາວມາອັບເດດຫ້ອງນ້ຳຫັ້ນແຫຼະເນາະພີ່ນ້ອງ. ລາວໄດ້ຮັບໜ້າທີ່ເປັນສະພານບຸນໃຫ້ທາງດ້ານເອື້ອຍພິມເພິ່ນ ກໍເລີຍມາອັບເດດຫ້ອງນ້ຳຫ້ອງໃນ ເຮົາກໍເລີຍມາເປັນໝູ່ລາວພີ່ນ້ອງເນາະ. ເລື່ອງງານເລື່ອງການເຮົາກໍມື້ອື່ນພຸ້ນລະພີ່ນ້ອງ ຊິໄດ້ເລີ່ມດຳເນີນການພັກຜ່ອນໃຫ້ເຕັມທີ່ກ່ອນເນາະ. ເອົາ ພີ່ນ້ອງເອີຍ ໄປເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເນາະ. ຕ່າງກັນເນາະ ເອີຍ ຖ່າຍເມື່ອກີ້ສອງສາມແສນເນາະ. ເມື່ອກີ້ເຮົາກໍເຄີຍໄດ້ ລົງໄປຄລິບລາຍການແສນສອງແສນກໍໄດ້ ກໍໄດ້ ມັນຄືເນາະ. ພໍແລ້ວບັດນີ້ ທັງໃສ່ແລ້ວ ຄຳຫຼ້າຈະໄປໃສ່ພີ່ນ້ອງເອີຍ. ເພິ່ນເຈົ້າລາວຊິເລີກງານແລ້ວເດ້ນີ້. ໄປໃສແລ້ວຄຳຫຼ້ານະ? ຊິເລີກງານແລ້ວນີ້. ສະບາຍດີເດີ ສະບາຍດີ. ຍັງໄດ້ນັ່ງລໍກັນຢູ່. ໂອ້ ໃຫ້ມັນແຫ້ງລະ ຖ້າເຈົ້າລາດແລ້ວກໍເລີກມື້ນີ້ເນາະ ແມ່ນ ພັກຜ່ອນເນາະ. ສາມຄົນມື້ນີ້. ໂອ້ ດີໆໆ ຫາຄຳຫຼ້າກ່ອນ ເບິ່ງຄຳຫຼ້າກ່ອນ. ຈັກໄປໃສແລ້ວ? ໂອ້ ເມື່ອຍເດ້ພີ່ນ້ອງ. ມາ ສະບາຍດີພີ່ແນ່. ເອົ້າ ສະບາຍດີເດີ. ສະບາຍດີ ສະບາຍດີ. ເອົ້າ ບ່າວຈ້ອຍຄືກອດຄໍຄຳຫຼ້າ ສ່ຽວກັນບໍ່? ຄຳຫຼ້າວ່າ ວ່າຊິແຮງສ່ຽວ ແຂ່ງກັນວ່າໃຜຊິຫຼໍ່ກວ່າກັນນີ້. ເອົາແລ້ວ ຊ່າງວ່າແທ້ ໃຜຊິຫຼໍ່ກວ່າກັນ ຄອມເມັນມາບໍ່? ຄອມເມັນມາ ບໍ່? ຄອມເມັນໄປ. ເອົາ ພີ່ນ້ອງຄອມເມັນເດີ ໃຜຊິຫຼໍ່ກວ່າ ມາເບິ່ງນຳກັນພີ່ນ້ອງວ່າໃຜຫຼໍ່ກວ່າກັນນີ້. ເອົາໃຫ້ບ່າວລີເຂົ້າໄປຢືນຮຽງສາມເປັນໃດ? ບໍ່ ບໍ່ ຂ້ອຍບໍ່ຫຼໍ່ສ່ຳໃຜແລ້ວ. ບໍ່ຫຼໍ່ສ່ຳຂ້ອຍບໍ່? ຍອມເຈົ້າເນາະ. ບ່າວຈ້ອຍໄດ້ເປັນຜູ້ເວົ້າກໍ ບໍ່ກ້າທຽບກັບເພິ່ນ. ບໍ່ກ້າທຽບຂ້ອຍກໍ ບໍ່ແມ່ນບ່າວຈ້ອຍເນາະ. ອໍ ດຽວໄດ້ຕົ້ນກ້ວຍຊິປູກແລ້ວບໍ່ນະ? ຍັງບືນ. ຫາມື້ໃຫ້ບ່າວຄຳຫຼ້າປູກ. ໃຜຊື້ມາ? ບໍ່ແຊນ. ຍັງເບິ່ງ. ມາຖາມເລື່ອງຕົ້ນກ້ວຍຫັ້ນແຫຼະ ຂ້ອຍກໍໄດ້. ແມ່ນ ໄດ້ຫຼາຍຕົ້ນເດ້ນະ. ແມ່ນ ກໍເລີຍນັ່ງລົມກັບເພິ່ນຢູ່ຮົ່ມນີ້ເລີຍ. ໜໍ່ໄມ້ກໍໄດ້. ໄດ້. ໃຜຊື້ມາ? ບໍ່ແຊນ. ບໍ່ແຊນເບິດເນາະ. ໜໍ່ໄມ້ປູກ. ເອົ້າ ໄດ້ປາທູພ້ອມບາດນີ້. ໄປໃສບ່າວຄຳຫຼ້າ ໃຜນະ? ນີ້ ມີປາຖອກປາທູອີກ. ເບິ່ງຮູບໜ້າປົກມາ. ຢ່າໄປໂທຫາເຂົາເດ້ ຢ້ານເຈົ້າ ຢ້ານວ່າເຂົາແບບຖ່າຍຄລິບ. ໂທໂລດ. ເຂົ້າໄປຄົ້ນເບິ່ງ ມັນຮູ້ຈັກຢູ່ຄົນໜຶ່ງ. ຄົນເບິ່ງໃຜລະ? ຄົນທັກມາຫາບ່າວຄຳຫຼ້າໃນເຟສບ່າວຄຳຫຼ້າ. ບຸນວັນ ບຸນວັນ ບ່າວຈ້ອຍວ່ານະ. ບໍ່ ແມ່ນບໍ່ ບ່າວຈ້ອຍ? ຄົນໜ້າຈະເປັນຄົນໃນບ້ານບໍ່? ຖາມຫາເບີອີກຄົນໜຶ່ງວ່າບ່າວຄຳຫຼ້າມີບໍ່? ຂ້ອຍວ່າບໍ່ແມ່ນບ່າວຄຳຫຼ້າ ບ່າວຄຳຫຼ້າບໍ່ຮູ້. ຄົນນີ້ແຫຼະ ເຂົາຢູ່ສວນຢາງ ຂ້ອຍບໍ່ຈັກດອກ. ໃຜບ່າວຄຳຫຼ້າ? ເຄີຍເຫັນບໍ່ລະ? ໃຜບໍ່? ອັນນີ້ ກໍບໍ່ຈື່ໜ້າຄືກັນ. ເຈົ້າຍັງບໍ່ຈັກ ຂ້ອຍກໍບໍ່ຈັກຄືກັນແລ້ວ. ຊ່ຳນັ້ນແລ້ວ. ອຶ້ງເລີຍບໍ່? ຍັງບໍ່ໄຫວ ຄຸຍກັບເຂົາ. ຊື່ເຟສກໍແນ່ ນີ້ເດ້ ວິໄລນີ້. ຢ່າປິດມາຫາຂ້ອຍ ລັກຊື່. ໃສລະ ເບິ່ງດູ. ສົມສັກສິດ. ເອົາ ໃຫ້ເອົາຮູບແມ່ລາວເບິ່ງ. ເອົາຮູບໃຫ້ລາວເບິ່ງ. ດຽວມື້ໃໝ່ຈັ່ງຄຸຍ ໃຫ້ເພິ່ນຖ່າຍຄລິບກັນ. ບໍ່ແລ້ວ ຄຸຍເລີຍແລ້ວກັນໄດ໋. ຄຸຍແລ້ວ. ໄປເບິ່ງກ່ອນ ບ່າວຈ້ອຍ ໃຫ້ລາວເບິ່ງກ່ອນ ລາງເທື່ອເພິ່ນຮູ້ຈັກລາວເດ້. ລາວຢາກໂທ ຢາກລົມເດ້. ບ່າວຈ້ອຍປິດ. ຊິຄຸຍບໍ່? ຊິຄຸຍເບິ່ງ ເພິ່ນຖາມຫາເຈົ້າ. ຊື່ໂທໂລດ ຊື່ແນວໃດຖາມໂລດ. ເຈົ້າຖາມ ມັນບໍ່ມີສັນຍານ. ບໍ່ມີສັນຍານ ປິດ ປິດຢູ່. ໃຜຊິປິດບັງເນາະ ພໍ່ແພດ. ແມ່ນ. ເອົ້າ ໃຜຊິປິດບັງ? ນີ້ເດີ ບ່າວຄຳຫຼ້າ ຂ້ອຍມາຮອດແລ້ວ. ຮາໂຫຼ ເປີດລຳໂພງ. ມີເຜັດບໍ່ຫວານເນາະ? ບໍ່ຫວານ. ຫວານນີ້ເຜັດນະ. ບໍ່ມີ ບໍ່ມີ. ເພິ່ນຢູ່ໃສນີ້? ໂອ້ ເພິ່ນເມືອບ້ານຜົວເພິ່ນພຸ້ນ. ໄດ້ດີຕົງມືເນາະ. ເຮັດຫຍັງຢູ່ໃສ? ຢູ່ພາກໃຕ້ຫັ້ນບໍ່? ບໍ່ ຢູ່ລາວລະ. ວ່າ ເຮົາຕິດຕາມໂຕເຮົາເບິ່ງໂຕຢູ່ໄດ໋. ຊື່ແນວໃດຮະ? ລືມຊື່ເຈົ້າແລ້ວ. ອ້າວ ທີ່ເຮົາຫາງານໂຕຢູ່ຈັນເດ້. ເພິ່ນ ເຮົາຕັດຢາງນຳໄປກີ້ກີ້ເດ້ ຫາງານໂຕ ງານສວນໂຕເດ້ຈ້ະ. ວ່າຄົນຫາຈຳບໍ່ ໂຕຢູ່ຈັນນະບໍ່? ໂຕໄປນະ ຖອຍແພນນັ້ນ. ຈື່ໄດ້ຢູ່ຕິ? ຈື່ໄດ້ ຈື່ໄດ້ຢູ່ ໃຈເດ້. ແມ່ນຊື່ໆບໍ່ ບ່າວຄຳຫຼ້າ? ໃຜເລົ່າ? ໄປຫາງານໃຫ້ເຈົ້າເດ້. ຜູ້ມີພະຄຸນ ຜູ້ມີພະຄຸນຜູ້ໜຶ່ງ ເຈົ້າເດ້. ຫາງານຢູ່ ໄປນຳເຂົາແພນ. ບໍ່ໄດ້ເບີເຂົາ ໂທລະສັບຕາຍ ແຕ່ເກົ່າມີຢູ່. ສ່ຳແຫຼະ. ອໍ ຜູ້ມີພະຄຸນໂທມາ. ຜູ້ມີພະຄຸນຂອງບ່າວຄຳຫຼ້າໂທມາ. ລາວເຄີຍຊ່ອຍເຈົ້າບໍ່ແຕ່ກີ້? ບໍ່ ພໍດີຂັບໄປຫາເຂົາຫາງານໃຫ້ເດ້. ຊ່ອຍແລ້ວນະ ຊ່ອຍຫາງານ ຊ່ອຍຫາວຽກເຮັດ ງານທຳ. ໝູ່ໄປຢູ່ໄທ. ນີ້ເຂົາມາຄິດຢາງຢູ່ລາວ. ກໍດີຕິເນາະ ເຂົາບໍ່ລືມກັນເນາະ. ເຂົາຍັງໂທມາຫຼິ້ນນຳເຈົ້າຢູ່. ໂທມາ ເຂົາຕິດຕາມຢູ່. ແຕ່ເຈົ້າບໍ່ຈັກເຂົາທີແລກ. ບໍ່ຈັກແຫຼະ ທີແລກເນາະ ບໍ່ຈື່ ເຫັນຈື່ໜ້າກັບເຂົາໄປເອົາຮູບນີ້ຂຶ້ນແຕ່ເກົ່າ. ຈື່ແລ້ວບໍ່ບາດນີ້? ຈື່ແລ້ວ. ເຂົາເຖົ້າກວ່າເຈົ້າບໍ່? ໂອ້ ເຂົາລຸ້ນອ້າຍ 30 ປາຍ ຊິເຂົ້າ 40 ບໍ່ແມ່ນຊູ 40 ເກືອບ 40 ພຸ້ນ. ໂອ້ ໝູ່ບໍ່ມີ ແຕ່ແກ່ນບໍ່ມີໄດ້ລຸ້ນອາຍຸ 20 ປາຍນີ້ ແຕ່ແກ່ນ 30 40 50. ໝູ່ເຈົ້າໃດ? ໝູ່ເຈົ້ານະ 50. ເຈົ້າຄືບໍ່ເອີ້ນພໍ່ໂລດເນາະ. ກະມີ ບອກລຸ້ນພໍ່ລຸ້ນໃດ ໝູ່ບໍ່ມີລຸ້ນນ້ອຍ. ລຸ້ນນ້ອຍນະບໍ່ມີ. ແມ່ນແຕ່ລະດັບແທ້ເຈົ້າຂຶ້ນໄປ. ສ່ວນຫຼາຍລຸ້ນນ້ອຍ. ອໍ ໝູ່ຂ້ອຍ ສ່ວນຫຼາຍນີ້ພໍ່ແພດນີ້ 50 ຍັງ. ພໍ່ແພດນີ້ກໍສ່ຳກັນລະກັບເຈົ້ານະ ອາຍຸນະ ຫຼືຮຽກສ່ຽວໃຫ້ບໍ່? ລຸ້ນສ່ຳເຂົາບໍ່ແສນຂຶ້ນໄປ ລຸ້ນສ່ຳເຂົາຊ່າງແກ້ວພຸ້ນໃດ. ໂອ້ ສ່ຳບໍ່ແສນນີ້ຂ້ອຍພໍອັນນັ້ນຢູ່ ສ່ຳຊ່າງແກ້ວນີ້ກໍ ເອີ້ນພໍ່ເລີຍຊາ. ເອີ້ນພໍ່ຊາ. ຂະໜາດຊຸມເຮົາຍັງເອີ້ນພໍ່ເນາະ. ແມ່ນ. ສ່ຳເຂົາຊ່າງແກ້ວພຸ້ນໃດ. ເອີ້ນລຸງ ເອີ້ນອ້າຍ. ເດັກລະດັບແຕ່ພໍ່ບ້ານລົງມາໝູ່ ເຂົາຜູ້ສ່ຽວ. ລຸ້ນພໍ່ບ້ານນະດຽວນີ້. ໄກແລ້ວ ບໍ່ລະ ໄປໄກແລ້ວ. ບໍ່ ໝູ່ຊື່ແຕ່ຢູ່ພຸ້ນ. ໃຫ້ບ່າວຈ້ອຍສຳພາດເລີຍເປັນຈັ່ງໃດ? ໄດ້ຄືກັນ. ສຳພາດແລ້ວແນວ. ເຂົາແຕ່ລຸ້ນ ຕັ້ງກ້ອງແລ້ວສຳພາດເລີຍນະບ່າວຈ້ອຍເນາະ. ແມ່ນ. ນັ່ງລົງ ນັ່ງລົງ. ສອງສາມຄົນ ສຳພາດນີ້. ຖ້າໃຜໂທມາຈັ່ງຊັ້ນຈັ່ງຊີ້ກໍ ໂອ້ຍ ແມ່ນ ຈັ່ງຊັ້ນຈັ່ງຊີ້ ຖາມເລື່ອງລາວເນາະ ເລື່ອງລາວ. ເຈົ້າໄປນັ່ງໃກ້ໆແລ້ວສຳພາດໂລດ. ໃຫ້ຂ້ອຍນັ່ງໃກ້ອີກ. ແມ່ນ. ວ່າໃຜໂທມາ. ຫາ ເອົາ ສະບາຍດີເດີບ່າວຈ້ອຍ. ສະບາຍດີ ສະບາຍດີເນາະ. ນັ່ງ ນັ່ງ. ບ່າວຄຳຫຼ້າ. ເອົາ ນັ່ງລົງ ນັ່ງລົງ ບ່າວຈ້ອຍ ນັ່ງຈັບເຈືອ. ນັ່ງຮຽງກັນເລີຍ. ນີ້ແຫຼະພີ່ນ້ອງເອີຍ ຢາກຮູ້ຈັກ ສຳພາດເລີຍ. ບ່າວຄຳຫຼ້າ ລູກຜູ້ໃດ ເຈົ້າເຄີຍເຫັນເພິ່ນຢູ່ບໍ່? ເຄີຍເຫັນ. ເຄີຍເຮັດວຽກນຳດຽວ. ເຄີຍເຫັນຕັ້ງແຕ່ຢູ່ໃສນີ້ ພໍເລົ່າໃຫ້ຟັງໄດ້ຢູ່ບໍ່ ຈັກເລັກຈັກນ້ອຍ? ແຕ່ຢູ່ໄທ. ຈັກປີແລ້ວຕອນເຈີກັນ? 2-3 ປີ. 2-3 ປີ. ແຕ່ຢູ່ໄທ 3 ປີ 4 ປີແລ້ວ. ປະມານ 4 ປີຄືນຫຼັງ. ຄືນຫຼັງ. ສະແດງວ່າເຈົ້າເຄີຍເຮັດງານນຳເພິ່ນ? ເຄີຍເຮັດງານ ດຽວມາໂທໃຫ້ເຂົາ ຫາງານໃຫ້ບໍ່? ຫາງານ. ໂອ້ ໂທໃຫ້ເຂົາຫາງານໃຫ້. ໂອ້. ແມ່ນລູກເຈົ້າໄຫ້ນະມາແມ່ນບໍ່? ແມ່ນເນາະ. ລູກເຈົ້າໄປໃສນີ້? ລູກລາວບໍ່ໄດ້ໄຫ້. ໄປໃສ? ໄປນຳເຂົາເຈົ້າ. ບາດລາວບໍ່ແອບກໍບໍ່ແອບເນາະ ລາວກໍໄປຫຼິ້ນກັບໝູ່ກໍຈັ່ງຊີ້ແຫຼະ ເດັກນ້ອຍ ບ່າວຄຳຫຼ້າເອີຍ ຍາມແອບກໍແອບ. ໃຫ້ບ່າວຈ້ອຍນັ້ນເລີຍແລ້ວກັນ ສຳພາດເລື່ອງຕ່າງໆເລີຍແລ້ວກັນເນາະ. ແມ່ນ. ເອົາຕໍ່ເລີຍບ່າວຈ້ອຍ. ແບບວ່າຄົນບ້ານດຽວກັນບໍ່? ຄົນລະບ້ານນະ. ບ້ານໃດເນາະ? ເຂົາຢູ່ບ້ານອັນນັ້ນພີ້ ຈັກບ້ານຫຍັງ ຢູ່ທາງບ້ານຫຍັງວະ ກາຍບ້ານປ່າກ້ວຍລົງມາ ຈັກບ້ານຫຍັງ. ກາຍບ້ານປ່າກ້ວຍ. ປ່າກ້ວຍ ສິລິປ່າກ້ວຍທາງພຸ້ນ. ປ່າກ້ວຍພຸ້ນແຫຼະ ປ່າກ້ວຍປາກເຊພຸ້ນເລີຍ. ໂອ້ ປ່າກ້ວຍ ຢ້ານວ່າທາງເມືອງຊົນນະ ທາງຕາແຫຼວເມືອງຊົນນະ. ປ່າກ້ວຍທາງນີ້ ທາງປ່າກ້ວຍທາງນີ້ ບ່າວຈ້ອຍຊິຮູ້ຢູ່ ແບບໄທເນາະ. ແມ່ນ. ໄທ. ເພາະວ່າເຄີຍເຫັນກັນ ເຂົາຖາມຫາຜູ້ໃດແຫຼະ ຊື່ແນວໃດແຫຼະ ຄົນທີ່ເຈົ້າຮູ້ຈັກບໍ່ ທີ່ເຂົາວ່າຖາມຫາເບີນຳເຈົ້ານະ? ຮູ້ຈັກຢູ່ ເຂົາຢູ່ບ້ານ ບ້ານດຽວ ຂ້ອຍກໍລືມຊື່ບ້ານ. ບ້ານດຽວກັບເມຍເຈົ້າບໍ່ ຫຼືວ່າຄົນລະບ້ານ? ຄົນລະບ້ານ. ບ້ານດຽວຂ້ອຍແທ້. ວ່າໄງ ເພື່ອນເກົ່າໂທມາ. ເພື່ອນເກົ່າ ບ່າວຄຳຫຼ້າ. ເພື່ອນເກົ່າ ລຸ້ນໃຫຍ່ໃດ໋. ແຕ່ວ່າເປັນລຸ້ນອ້າຍເນາະ. ລຸ້ນ 50 60 ເພິ່ນວ່າເພື່ອນເພິ່ນນະ. ຖືວ່າລຸ້ນອ້າຍເດ້ພີ່ນ້ອງເອີຍ. ລຸ້ນໃຫຍ່ ເພື່ອນລຸ້ນອ້າຍເບິດ. ສ່ວນຫຼາຍເພື່ອນລຸ້ນອ້າຍຫຼາຍເນາະ ແຕ່ສ່ວນຫຼາຍບ່າວຄຳຫຼ້າບໍ່ຄ່ອຍຫຼິ້ນນຳໝູ່ໄວລຸ້ນປານໃດ ມີແຕ່ຄົບລຸ້ນອ້າຍ. ຄັນແມ່ນຈີບ ລຸ້ນອ້າຍ. ຄັນຈີບຜູ້ສາວນີ້ກໍລຸ້ນເອື້ອຍບໍ່? ລຸ້ນເອື້ອຍໄປເສຍລຸ້ນນ້ອງ ມັນບໍ່ເປັນເພື່ອນ. ຕ້ອງເອົາລຸ້ນໃຫຍ່ໂລດ. ເອົາລຸ້ນໃຫຍ່ໂລດ ມັນສະບາຍ. ເບົາຫຼີມັນມັກແຕ່ລຸ້ນນ້ອງ. ບໍ່ເປັນເພື່ອນ ສອງສາມມື້ມາຈັກໜ້ອຍຕີດຽວ. ຕີກັນບໍ່? ມັນຊິຜິດກັນ. ຕີ ເຮົາເອົາລຸ້ນໃຫຍ່ ຕີ ຊິຕີຢູ່ໃນພຸ້ນແຫຼ້ວເບົາຫຼີ. ຢູ່ນອກຊິໄດ້ຢ້ານ ຢູ່ໃນມັນແນ່ມັນແຫຼະເບົາຫຼີ. ເອົາຢອກຄຳຫຼ້າເດີພີ່ນ້ອງ. ເນາະ. ເອົາລຸ້ນນ້ອຍນີ້ມັນແບບບໍ່ເປັນເພື່ອນ. ບໍ່ແພດເດ້. ເອົາແພດເຈົ້າໄດ້ຊະ ລຸ້ນໃດ? ລຸ້ນດຽວນີ້ແຫຼະ. ຢ່າອາຍນະ. ພໍ່ແມ່ ກໍຫຍອກຊື່ເນາະ ມາຫຍອກກັນເນາະ. ຫຍອກກັນ. ລຸ້ນໃດກໍໄດ້ ຄະແນນເຂົ້າໃຈກັນວ່າຊັ້ນ. ແມ່ນ ລຸ້ນໃດກໍໄດ້ ອາຍຸກໍພຽງຕົວເລກແຫຼະ ບ່າວຄຳຫຼ້າເອີຍ. ບ່າວຄຳຫຼ້າ ເຮົາເຂົ້າໃຈກັນ ເຮົາຄຸຍກັນ ມີຄວາມສຸກ ຢູ່ດ້ວຍກັນມີຄວາມສຸກ ມັນກໍອັນນັ້ນນະ ລຸ້ນໃດກໍໄດ້. ອາຍຸຊິປາຍມາ ຈະເອົາໄປມາ ມາແລງ ລາງເທື່ອຢາກເມົາແຕ່ເບິ່ງໂທລະສັບ ແບບແລງງານບໍ່ເຮັດ ມາວຽກເມື່ອຍ ແບບ ໂອ້ ມັນຢາກເວົ້າແລ້ວຄົນ. ຖ້າເປັນແບບນັ້ນ ລຸ້ນນ້ອຍລຸ້ນໃຫຍ່ກໍຄືກັນ ບ່າວຄຳຫຼ້າ. ໃຫຍ່ເປັນບາງຄົນ. ນັ້ນລະ ສ່ວນຫຼາຍ ແຕ່ວ່າ ຊິນັ້ນຢູ່ ຍັງຊິໄຄກວ່ານ້ອຍບໍ່ໃຫຍ່ນະ? ໂດຍ. ແມ່ນບໍ່ ຈ້ອຍ? ໃຫຍ່ ຈັກແລ້ວ ຂ້ອຍກໍບໍ່ຈັກຄືກັນແລ້ວນັ້ນນະ. ຂ້ອຍຕ້ອງຖາມບ່າວຄຳຫຼ້າ ແລ້ວລາວເຄີຍເອົາລຸ້ນໃຫຍ່. ເຄີຍເອົາແລ້ວບໍ່? ຂ້ອຍເຕັກເຫັນໄປໄດ້. ບໍ່ ແຕ່ກີ້ ແຕ່ກີ້ ເມຍລາວໃຫຍ່ຊິບໍ່ ບໍ່ຈ້ອຍຖາມ ຈັກແລ້ວ ແຕ່ກີ້ນະ ລຸ້ນໃຫຍ່ບໍ່ ລຸ້ນນ້ອງ ຫຼືວ່າລຸ້ນດຽວກັນ? ລຸ້ນນ້ອງ. ອັນນີ້ ຂ້ອຍຄິດວ່າຈະເອົາລຸ້ນໃຫຍ່ ຄືວ່າຢາກໄດ້ລຸ້ນໃຫຍ່ແທ້. ເອົາລຸ້ນນ້ອງມັນບໍ່ເປັນຕາເນາະ. ບໍ່ ເລື່ອງອື່ນຊະ ລຸ້ນນ້ອຍລຸ້ນໃຫຍ່ຢູ່ ໂອ້ຍ. ບໍ່ ລາວເຄີຍເອົາເມຍ. ລາມແລ້ວເນາະ. ທີ່ຈິງເຮົາເວົ້າເພິ່ນໝູ່ຄູ່ລາວແຕ່ກ່ອນແຕ່ກີ້ ໄປເຮັດງານນຳກັນ ລາວ ເຂົາເຈົ້າບໍ່ລືມ ແລ້ວເຂົາຕິດຕໍ່ມາຫາ ເຂົາເຫັນໃນຄລິບເນາະ. ແມ່ນ. ເຂົາເຫັນໃນຄລິບວ່າ ບ່າວຄຳຫຼ້າ ມີເພຈບໍ່? ມີເພຈ. ທີແລກເປັນເພຈບ່າວຈ້ອຍຕັ້ງເນາະ. ແມ່ນ. ບໍ່ ເພິ່ນ ເພຈບ່າວຈ້ອຍ. ເພິ່ນໂທມາ ຂ້ອຍກໍບອກແບບນີ້ແລ້ວ ຄັນວ່າ ສ່ວນຫຼາຍກໍບໍ່ມີຄົນໂທມາດອກ ນອກຈາກຄົນທີ່ເພິ່ນຮູ້ຈັກກັນ. ນອກຈາກໝູ່ລາວເອງ. ໝູ່ລາວເອງເນາະ ວ່າ ບ່າວຈ້ອຍບໍ່? ສຳພາດ ບ່າວຈ້ອຍ. ພໍ່ແພດຕຸ້ຍຂຶ້ນເນາະ. ຕຸ້ຍຂຶ້ນໄດ໋. 60 ປາຍເນາະ. ດຽວນີ້ເພິ່ນແລ້ວດຳນາແລ້ວເດ້. ສະບາຍແລ້ວ. ກ່ອນກໍ 50 ປາຍ ດຽວນີ້ 60 ປາຍ. ອຶ້ງເລີຍເບົາຫຼີ ດີໃຈນຳເດີ ບ່າວຄຳຫຼ້າເດີ ຫ້ອງນ້ຳແລ້ວແລ້ວ ຊິໃຫ້ຊຸມອ້າຍເຂົາເຂົ້ານຳຢູ່ບໍ່? ບໍ່ເຂົ້າລອງ. ເຈົ້າຊິໃຫ້ໃຜເຂົ້າກ່ອນນະ? ໂອ້ ໃຜທັນໃຜນັ້ນແຫຼະເຂົ້າ. ໃຜບິດເນາະ. ມັນແມ່ນເປັນຄິວ ມັນແມ່ນຢູ່ທ່າແຂກໃດ໋. ເອົາແລ້ວ ໄປໃສຢູ່ທ່າແຂກ ເປັນຄິວ ຄືຂ້ອຍບໍ່ຈັກແທ້. ເອົາທ່າແຂກສະຫວັນນີ້ເນາະ. ບໍ່ແມ່ນ. ຄິວລົດຕິ? ຄິວລົດ ເປັນຄິວ. ອຶ້ງເລີຍຂ້ອຍ. ອຶ້ງ ຄຳຫຼ້າ ອຶ້ງບໍ່? ແລງລາວຊິປູກຕົ້ນກ້ວຍໄດ໋ ຄັນລາວບໍ່ຜິດພາດ ຄິດວ່າ ຈັ່ງແຫຼະ. ມື້ແລງນີ້ກ້ານກິ່ງລຳງາມ ເຂົາຈະປູກມື້ນີ້ນະ ວັນພຸດ. ມັນຊິລຳງາມສ່ຳໃດ? ມື້ນີ້ປ້າປະເສີດບໍ່ໄດ້ມາບໍ່ມື້ນີ້? ມາ ລາວເມືອແລ້ວ. ເອີ ເຮັດກິນແລ້ວລາວກໍເມືອ. ກິນເຂົ້າກັບຫຍັງກັບຊ່າງນະ? ລາບໝູ. ອ້າວ ເບິດແລ້ວບໍ່? ແຊບເດ້ນະ. ບ່າວຈ້ອຍລາວຢາກຢູ່ເດ້. ບ່າວຈ້ອຍ ຢາກຢູ່ບໍ່? ຄືຂ້ອຍກິນມາແລ້ວ. ຖ້າເຈົ້າກິນເຂົ້າກ່ອນບໍ່ ຖ້າເຈົ້າມາ. ແມ່ນ. ມາກາງເວັນບໍ່? ແມ່ນ. ເອີ ມາຕອນກິນນີ້ນະ. ມາ ເຂົ້າມາຮອດແລ້ວເຈົ້າ ເຫັນເຈົ້າໂທມາ ໂທມາເດ້. ຈັກໜ້ອຍເຈົ້າເຂົ້າມາ ກໍມາບໍ່ໄດ້ເຫິງ ກໍໄລ່ ມາພ້ອມກັນກັບຕູ້ວຽງພ້ອມບໍ່? ເອີ ມານຳກັນ. ໄປຫາສາວຈ້ອຍ. ຢູ່ໃສລະ? ຢູ່ຫຼັກ 26. ໄປບໍ່? ມື້ໜ້າກ່ອນ. ມື້ໜ້າຊິພາໄປ. ແມ່ນ ຄ່ອຍຫັນແຮງກ່ອນເດີ ຈັ່ງລຸຍເດີ. ແມ່ນ ຈັ່ງລຸຍເດີບາດນີ້. ສູ້ໆເດີ ລຸຍເລີຍ. ບໍ່ພາບ່າວຄຳຫຼ້າລຸຍນີ້ບໍ່? ລຸຍຄືກັນ. ເຈົ້າຊິໄປນຳບໍ່? ເອົາ ເຈົ້າຊິໄປນຳບໍ່? ຄາລູກເນາະ ໄປຫຼິ້ນນຳເພິ່ນເນາະ. ລຸຍບໍ່ໄດ້ ໄປຖ່າຍຄລິບ. ນີ້ແຫຼະ ໄປຢ້ານມັນແຕກ. ໂຫດອີ່ຫຼີບ່າວຄຳຫຼ້າ. ລຸຍນີ້ໄດ້ລຸຍຂຸດໂພນນີ້ໄດ້ເຈົ້ານະ. ມັນກໍໄປນຳບໍ່ໄດ້. ເອົາ ຂຸດໂພນໄດ້ຢູ່ແລ້ວ. ຂ້ອຍໃຫ້ຂຸດໂພນ. ບ່ອນໃດຊິປູກຕົ້ນກອກຕົ້ນກ້ວຍກໍວາງແຜນເອົາແຫຼະ ທີ່ດິນເຈົ້າ. ໝ່ອງໃດມັນຊິເໝາະ ຊິປູກເຮືອນຢູ່ໃສ ຊິປູກຕົ້ນກ້ວຍຕົ້ນຫຍັງໄວ້ໃສ ພືດກິນໝາກກິນຫຍັງກໍວ່າໄປເນາະ. ປູກໃກ້ສ້າງແລ້ວເນາະ ເວົ້າອີ່ຫຼີ. ແມ່ນ. ແຖວນີ້ແຫຼະນີ້ ວ່າໄປລະ ເກາະສ້າງ. ບໍ່ແພດຂີ່ລົດນຳໃຜມື້ນີ້? ກັບບໍ່ຈ້ອຍ. ແມ່ນບໍ່? ແມ່ນ. ຂີ່ນຳບໍ່ຈ້ອຍ. ມື້ນັ້ນພໍ່ແພດເອົາ ມື້ນັ້ນເຂົາຂີ່ນຳພໍ່ແພດ. ປ່ຽນກັນເນາະ ປະຢັດບໍ່? ປະຢັດນ້ຳມັນ ຂ້ອຍນະ ຂີ່ນຳກັນໄດ້ດຽວນີ້. ແມ່ນ ຂ້ອຍຂີ່ນຳກັນຄືກັນ. ຂ້ອຍ ປ່ຽນກັນ. ຢາກໃຫ້ເອົາຂຶ້ນລົດໃຫຍ່ນະນີ້. ໂອ້ຍ ພັກຜ່ອນກ່ອນຊະບໍ່ຈ້ອຍ. ບໍ່ຈ້ອຍ ຢ່າເວົ້າຊະບໍ່ຈ້ອຍເອີຍ. ຍັງເມື່ອຍຢູ່ເນາະ. ແມ່ນ. ເພຍທັງຈິດໃຈທັງຮ່າງກາຍໄດ໋. ຂ້ອຍຍອມຮັບວ່າຂ້ອຍເພຍແຮງອີ່ຫຼີ. ເຂົ້າໃຈ ເຂົ້າໃຈ. ເຮັດແນວໃດແຫຼະ? ຈັກຄືນໄປນອນ? ກະໄດ້ນອນຢູ່ ແຕ່ວ່າເຮົານອນ 4-5 ນາທີ 10 ນາທີ 20 ນາທີໄປເລີຍນະ ມາໂຮມກັນບັດນີ້ເນາະ. ມັນນອນບໍ່ເຕັມເຕັມ. ບວກກັບ ມັນໂຮມກັນຊິໄດ້ຢູ່ດອກ ມື້ລະຊົ່ວໂມງ 2 ຊົ່ວໂມງເນາະ. ບວກກັບສະພາບຈິດໃຈເຮົາແດ່ເນາະ. ແມ່ນ ມັນກໍເລີຍ ເມື່ອຍ ເມົາຄືເມົາເຫຼົ້ານີ້ໄດ໋. ແມ່ນ. ເອີ ສະລຶມສະລື. ແຄ່ນີ້ເຈົ້າຍັງວ່າແຕ່ລະມື້ຂ້ອຍຫ້າຄືນບໍ່ນອນຈັກທີ. ເຮັດຫຍັງຫັ້ນນະ? ຕອນຊ່ວງແມ່ເຖົ້າ. ໂອ້ ໄປກ້ານໄປເຍືອງບໍ່? ບໍ່ແລ້ວ. ພໍ່ແພດກໍເຄີຍແລ້ວຄັນແບບນະ. ຫ້າຄືນຫົກຄືນ. ເອີ ຄືນທີເຈັດບໍ່ໄຫວ. ຫຼັບບໍ່? ຫຼັບຄາລ່າງ. ເອີ ເລີໄດ໋ ຄັນເຮົາບໍ່ນອນຫຼາຍນີ້ມັນຈິດເຮົາຫຼອນໄດ໋. ແມ່ນແລ້ວ. ຄົວຫຍັງກໍບໍ່ຖືກ. ກະຖິງ ໃຊ່ໆ ເອົ້າ ບ່າວຄຳຫຼ້າບໍ່ໄດ້ນອນ ຫ້າຄືນ ຫ້າຄືນນະ. ມັນແຕ່ຂ້ານີ້ໄດ໋ ແຕ່ກີ້. ໂອ້ ເວົ້າເຖິງຄວາມຫຼອນນະບໍ່? ບໍ່. ເອົ້າ ຄົນບໍ່ນອນຄົນຫຼອນເດ້. ນອນນະໃສ ລາວເວົ້າລາວຢາກນອນ. ບໍ່ຈ້ອຍເຂົ້າໄປນັ່ງຫຼໍ່ແທ້. ລາວຫຼໍ່ເນາະ ບໍ່ຢາກຫັນໃຊ່ບໍ່ຈ້ອຍ? ບໍ່ໄດ້ຢາກອວຍກ້ອງໃຫ້ຂ້ອຍເດ້. ບ່າວບອດບໍ່ໄດ້ມີຄລິບເດັດໄດ໋ກີ້ນີ້. ຄລິບເດັດບໍ່? ກີ້ນີ້ນະ. ຄລິບເດັດຫຍັງຫັ້ນນະ? ມີຄົນໂທຫາບ່າວຄຳຫຼ້າດ່ວນກີ້ນີ້. ສະເພາະບ່າວຄຳຫຼ້າ ໂທຫາອີກໄດ້ໄໝ? ບໍ່ແລ້ວ ບ່າວຈ້ອຍພຸ້ນ ໂທມາເພຈບ່າວຈ້ອຍໄດ໋. ໂທມາເພຈບ່າວຈ້ອຍ Channel. ເຂົາວ່າເພຈບ່າວຄຳຫຼ້າເດ້. ເອີ ແທ້ຈິງເປັນເພຈບ່າວຈ້ອຍ. ໂທມາຫາບ່າວຄຳຫຼ້າ. ຄຳຫຼ້າ ເອົາຊື່ບ່າວຄຳຫຼ້າໃຫ້ມາອ້າງບໍ່ ບ່າວຈ້ອຍນະ? ແມ່ນ. ບໍ່ ຍາດບ່າວຄຳຫຼ້າ. ຊິລອງກ້ອງແຫຼະ. ເປັນໄດ້ລອງ ເນາະ ບ່າວຄຳຫຼ້າເນາະ. ຍາດລາວ ບໍ່ແມ່ນຫຍັງດອກ ໝູ່ລາວ. ບໍ່ມີຮອດເລນວາຍ ກໍມີແຫຼະເນາະ ແພດຊ່ຳນີ້ແຫຼະເລນວາຍເນາະ. ກໍວາຍເບິ່ງແຫຼະ ມັນຄືສັ່ນເດ້. ສັ່ນນະ ມັນບໍ່ມີການສັ່ນລຸ້ນ ບຸບໆໄປເນາະ. ຕົວນີ້ເດ້ ຄຸຍກັນແລ້ວແຫຼະ. ກໍຖືວ່າ ມີແຕ່ວ່າຄືຊຸມອ້າຍເຄີຍເວົ້າແລ້ວ ຢ່າປ່ຽນໄປເນາະ ເວລາຫຍັງກໍ ແມ່ນ. ເອີ ບໍ່ໃຫ້ປ່ຽນໄປໄດ້ແລ້ວ. ແມ່ນ ເນາະ. ຊິປ່ຽນບໍ່ເຈົ້ານະ? ປ່ຽນນັ້ນ ນຸ່ງຕົວເກົ່າຫຼາຍມັນກໍຍາກໄດ໋. ປ່ຽນຊົງເສື້ອ. ປ່ຽນຢູ່ເນາະ. ໃກ້ນະ ໃກ້ເຈົ້າບໍ່? ໃກ້ເຂົາເຈົ້າ. ໃຜຢູ່ໃສ ຢ່າໄປຈັດການມັນໄດ໋. ສຳພາດກັນໄປຮອດໃສແລ້ວນີ້? ດົນເຕີບ. ຫາເລື່ອງບ່າວຄຳຫຼ້າມັກຜູ້ສາວລຸ້ນໃຫຍ່. ລາວວ່າມັກລຸ້ນໃຫຍ່ ລາວວ່າ. ເອົາໄປຫຍັງເນາະ ບໍ່ລຸ້ນນ້ອຍເນາະ. ເອີ ມັກລຸ້ນໃຫຍ່ກວ່າໂຕເອງບໍ່? 10 ປີຂຶ້ນໄປກວ່າໂຕເອງນະ. ວ້າ ຄືເຮັດແນວນັ້ນນະ. ຢາກເປັນເຮືອນເປັນຮັງຫວາ. ແມ່ນບໍ່ວ່າເຂົາລະ ອັນນີ້ ບໍ່ ບໍ່ເດ້. ຮະ ຢາກເປັນເຮືອນເປັນຮັງຕ້ອງເອົາຜູ້ສາວໃຫຍ່. ອັນນັ້ນແຫຼະ. ອ້າວ ດຽວເບົາລີຊິຂໍໂຕກ່ອນເດີ ບັດນີ້ມັນຍືດຍາວແລ້ວ. ມັນຍືດຍາວແລ້ວຕິ. ໂອເຄ ສະບາຍດີ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີພໍ່ນ້ອງແພດ. ໂດຍ ສະບາຍດີ. ມີຜູ້ເບິ່ງບໍ່ເດ້ ວ່າໃຊ່ພໍ່ນ້ອງແພດນີ້. ເອົາ ໂອເຄ ພີ່ນ້ອງເດີ ໄປ ບາດນີ້ ສະບາຍດີເບິດສູ່ຜູ້ສູ່ຄົນ.